ໂອ້ຍ ຄົນກຸບ ຜູ້ລົດຢາກໝົດລະມັນບໍ່? ບັດນີ້ຂາຍໃຫ້ມັນໝົດເດີບັດນີ້. ຖົງເທົ່າໃດນີ້? ຖົງລະ 20. ໂອ້ ເຈົ້າໃສ່ມອງບໍ່? ໃສ່ມອງ. ໂດຍໆ ຢູ່ບ້ານໃດ? ບ້ານກະດັບ ກະດັບນີ້ນະ ຊິຊື້ຊ່ອຍ ໃຫ້ດອກແຄ ເອົ້າ ດອກແຄ. ຂອບໃຈຫຼາຍໆ. ອ້າວ ສະບາຍດີຍາມເຊົ້າໆເດີພີ່ນ້ອງເນາະ ມາພົບມາພໍ້ກັນກັບເຮົາເນາະ ຄືເກົ່າຄືເດີມ ມາແຕ່ເຊົ້າເລີຍມື້ນີ້ພີ່ນ້ອງເອີຍເນາະ. ອໍ ລົດຄືຕີນແວບເລີຍ ດອກແຄ ລົດເຈົ້າຄືຕີນແວບເລີຍ. ຕີນແວບຫວາ? ຫຶ? ໄປເອົາບັງຕູບຢູ່ເຮືອນອ້າຍເຂີຍມື້ເຊົ້ານີ້. ແລ້ວກະໄປຊື້ໄກ່ຫວຽດ ແລ້ວຕີນມັນກໍເລີຍຮົ່ວ. ເອົາ ຂ້ອຍເຮັດຄືເຫັນ ສູບໆ ແຕ່ມື້ນັ້ນແລ້ວ ຄືເຫັນຕີນມັນແວບຊະດອກຫວາ. ໄປຫານ້ຳມາກິນບໍ່ນີ້? ຊິໄປວຽກບໍ່? ບໍ່ ຍັງເຮັດກິນຢູ່ອ້າຍ. ຄິດວ່າໄປວຽກມື້ນີ້. ໂອ້ ຮະ? ຊື້ໄກ່ ໄກ່. ໂອ້ ໂດຍ ໂດຍ ໂດຍ. ເອົາຢູ່ນີ້ເນາະ ຈັກໜ້ອຍເນາະ. ເຈົ້າຊິເຮັດແນວໃດກິນ? ແກງບໍ່? ເອົາ ຕົ້ມ. ແກງຍັງມັນບໍ່ແຊບ. ເອົ້າ ຄືວ່າຢ້ານບໍ່ແຊບ? ເອົາ ແກງກິນບໍ່ເປັນ. ເປັນ ແຕ່ວ່າແບບວ່າມັນຢ້ານມັນບໍ່ແຊບ ແຕ່ວ່າເຮັດກິນກໍເຮັດກິນຈ້ະ. ຊື້ໄກ່ມາຕົ້ມສູ່ແມ່ກິນ. ໂດຍ. ໂອ້ ດີແລ້ວເນາະ. ບໍ່ຢາກກິນນຳບໍ່? ກິນ ກິນ ກິນນຳກັນເນາະ. ໂດຍ ກິນນຳກັນ ກິນເຂົ້າເຊົ້ານຳກັນເນາະ. ກິນແລ້ວບໍ່? ຍັງບໍ່ໄດ້ກິນ ຫາກະ ພາກັນຕື່ນແລ້ວກໍມາເລີຍ. ໄປຕູ້ໄປວຽກແລ້ວບໍ່? ລາວໄປວຽກແລ້ວ ລາວໄປຕັດໄມ້ຢູ່ໄຮ່ນັ້ນແຫຼະ ລາວເວົ້າ. ຕັດອີຫຍັງແບບນັ້ນ ມັນບໍ່ງາມ ລາວເວົ້າ ລາວຈະໄປແປງຄືນ. ຕັດໄມ້ໂຕໃດ? ຢູ່ໄຮ່ ໂຕແບບວ່າມັນເປັນກິ່ງນະ ນ້ອງຕັດບໍ່ໝົດແລ້ວ ລາວເວົ້າ ຕັດອີຫຍັງແບບນັ້ນ ແມ່ຊິໄປຕັດຄືນ ລາວເວົ້າ. ໂອ້ ລາວກໍເລີຍໄປຕັດໄມ້ອັນນັ້ນຢູ່ ອັນນັ້ນຄືນ. ໂດຍ. ລາວໄປແຕ່ເຊົ້າໆພຸ້ນຕິ? ໂດຍ ແຕ່ເຊົ້າພຸ້ນ ຕອນທີ່ນ້ອງໄປມັນດົງ. ເຈົ້າໄປຊື້ໄກ່ຢູ່ບ້ານດົງນັ້ນນີ້? ໂດຍ. ແລ້ວກໍໄປຢືມບັງສູບເຂົາເລີຍ ແລ້ວກໍສູບບໍ່ໄດ້ ບັງສູບເຂົາກໍເພຄືກັນ. ໃຊ້ລົດມັນເປັນຈັ່ງໃດ? ວ່າສູບຕິດລົດ. ໂອ້ ຕີນລົດເພິ່ນຮົ່ວ ພີ່ນ້ອງເອີຍເນາະ. ໂອ້ ຈັກໜ້ອຍວ່າຊິຢືມບັງສູບເຂົາຈິງໆ. ເພາະມັນບໍ່ໄດ້ຮົ່ວບໍ່? ອໍ ສູບນີ້ມັນບໍ່ເຂົ້າອ່ະ ແຮງສູບແຮງມາຕີນແບບ. ເຈົ້າຄືບໍ່ໃຫ້ເຂົາເຈົ້າເຕີມໃຫ້ຊະ ຢູ່ໃນອັນນັ້ນ ເຂົາເຈົ້າຍັງບໍ່ເປີດຮ້ານບໍ່? ຍັງ ແຕ່ເຊົ້າແຮງ. ມັນກໍຂີ່ໄປໃຫ້ເຂົາເຕີມກໍໄດ້. ລົດອັນນີ້ຕີນມັນແຂງເນາະ. ໂດຍ. ອັນດອກຢາງມັນກໍແຂງນະພີ່ນ້ອງ. ຈະສູບ ມັນກໍຄະແນນວ່າບາງສູບບໍ່ດີ ລົມມັນກໍອອກເບິດແລ້ວແຫຼະ. ໂດຍ ອັນນັ້ນ ລົດຄັນນີ້ບໍ່ທີ່ຈະໄປແປງນະ? ໂດຍ. ໂອ້ ເອົາແກ່ກ້ວຍບໍ່? ແກ່ກ້ວຍ ແກ່ຟືນ. ຍີ່ຫໍ້ຮອນດ້າ ພີ່ນ້ອງເອີຍ. ໂອ້ ຄັກເດ້. ທໍ່ຂາດຢູ່ນີ້ບໍ່? ນີ້ຕົວນີ້. ໂອ້ ສຽງມັນກໍດັງບໍ່ໄດ້ເວົ້າແລ້ວນີ້ເນາະ. ໂດຍ. ຕ້ອງໃສ່ກຸນແຈບໍ່ ເວລາສະຕາດ? ບໍ່ ບໍ່ໄດ້ໃສ່. ອັນນີ້ມັນຍັງມັນເສີນີ້? ຮະ? ບໍ່ ບໍ່ຮູ້ຄືກັນ ຄືເບຣກເນາະ. ສາຍຫຍັງເດ້ນີ້ເນາະ? ຄືສາຍເບຣກ. ບໍ່ແມ່ນຕິສາຍເບຣກ. ເບິ່ງ ຄືສາຍຫຍັງ? ບໍ່ວ່າຊິສາຍຄັນເລັ່ງ ໜ້າຊິແມ່ນນັ້ນແຫຼະ. ສາຍຄັນເລັ່ງບໍ່? ຄັນເລັ່ງ ໄດ້ເດ້ອ້າຍ ຄັນເລັ່ງເກົ່າເດ້. ອັນນີ້ຈະປ່ຽນຄາບູໃໝ່ຫວາ? ໂດຍ. ເທົ່າໃດຈະໄປປ່ຽນ? ທັງໂຕນີ້ທັງໂຕນັ້ນ 250,000. ເອີ ອ່ະ ຫຍິບໄມ້ແດ່ໜ້ອຍໜຶ່ງ. ໂອ້ ອັນນີ້ ພໍ່ຕູ້ເພິ່ນມາຂາຍປາບໍ່? ໂດຍ. ໃສ? ຕູ້ ພໍ່ເປ້ ພໍ່ຕູ້ ພໍ່ຕູ້ ທ່ານໄດ້ປາມາແຕ່ໃສເນາະ? ນຳເຊນະ. ໃຊ້ອັນນັ້ນລອງຕິດເບິ່ງດູຫະ. ເພິ່ນຊິບໍ່ໄດ້ໃສ່ກຸນແຈຫວາ? ບໍ່. ກະໂດດໄປເລີຍ. ໂອ້ ຮຽບຮ້ອຍ. ຢ້ານລະມັນມັນບໍ່ລົງ ນ້ອງຫາກະໃສ່ມື້ກີ້ນີ້. ໂອ້ ເປົ່າຖັງ ນ້ຳມັນເບິດ. ເຮີ້ ໂອ້ ຊິເປົ່າອີ່ຫຼີ. ໂອ້ຍ ຕົກໃຈເດ້. ເບິ່ງ ຂ້ອຍຊິຕິດນີ້. ອ້າວ ນ້ອງບໍ່ມີແຮງເນາະ. ໂອ້ໂຫ ອ້າວ ພີ່ນ້ອງເອີຍ ໂອ້ຍ ຄົນກຸບ. ຜູ້ລົດຢາກໝົດລະມັນບໍ່? ບັດນີ້ ປາໃຫ້ມັນມອດດູບັດນີ້. ບໍ່ມອດເນາະ ຕ້ອງໄປ ຕ້ອງມອດໝ່ອງໃດ ໝ່ອງນີ້ເນາະ ໝ່ອງໃດແຫຼະມອດບັດ. ສະບາຍດີປະຕູ ມາຂາຍປາບໍ່? ຖົງເທົ່າໃດນີ້? ຖົງລະ 20. ໂອ້ ເຈົ້າໃສ່ມອງບໍ່? ໂດຍໆ ຢູ່ບ້ານໃດ? ບ້ານກະດັບນີ້ນະ ຊິຊື້ຊ່ອຍ ໃຫ້ດອກແຄ ເອົ້າ ດອກແຄ. ຂອບໃຈຫຼາຍໆ. ໂດຍ. ກະກິນນຳກັນເດີ ຈັກໜ້ອຍນ້ອງ. ປານ້ຳເຊ ພີ່ນ້ອງເອີຍເນາະ. ໂອ້ ຄັກເອີຍ ໃສ່ ຕົວ ໄດ້ຈັກຖົງມານີ້? ໄດ້ສອງຖົງ ສາມຖົງ. ສອງຖົງ ສາມຖົງ. ໂອເຄ ໂອ້ ຂອບໃຈຄືກັນເນາະ. ເປັນຄົນດຸຄົນໝັ່ນ ພີ່ນ້ອງເອີຍເນາະ. ປານີ້ນະ ມີແຕ່ອຸເອົາເນາະ. ອຸເອົາ ອຸບໍ່ ຫຼືວ່າແນວໃດ ຫຼືວ່າແກງ? ອຸແບບວ່າໃຫ້ແນວໃດອຸ ນ້ອງອຸ້ຍ. ອ້າວ ອຸໃສ່ຜັກອີຕໍອີຕູເດ້ ມີໃບຜັກບົ່ວກະຊອຍໃສ່ ແລ້ວກະໃສ່ນ້ຳສ່ຳໜຶ່ງນັ້ນ ແລ້ວກະໃສ່ເກືອແປ້ງນົວ. ໂດຍ. ເທົ່ານັ້ນແຫຼະ ມັນບໍ່ໄດ້ມີຫຍັງ ກະແລ້ວກະໃຫ້ມັນສຸກ ແລ້ວກະເອົາອອກມາກິນນີ້ ແລ້ວກະໃສ່ຂີ້ມັນອອກນີ້ ຂີ້ໂຕທີ່ມັນ ຢ້ານມັນເນົ່າມັນຫຍັງເດ້. ໂດຍ. ເຮົາໃສ່ອອກແລ້ວ ເຮົາກະເບິດແລ້ວກະເອົາມາໃສ່ໝໍ້ ແລ້ວກະເອົາຜັກເອົາຫຍ້າໃສ່ ແລ້ວກະກິນແຫຼະ. ໂດຍ. ໃຫ້ມັນສຸກ. ພີ່ນ້ອງເອີຍເນາະ ໂອເຄ ມີແຕ່ວ່າຢ້ານເຮັດບໍ່ເປັນ. ອັນນີ້ຄືຕົ້ນຫຍັງຊະນີ້ເນາະ? ຕົ້ນອາຣາຄາໂດບໍ່? ຮະ? ອ້າຍຮ້ອງອີ່ຫຍັງ ອາຣາຄາໂດບໍ່? ໝາກ ນ້ອງ ໝາກມັນເປັນແບບໃດ? ອີຫຍັງ ຜັກຄາໂດ ຄາໂດ ຜັກຄາໂດ. ບໍ່ແມ່ນຜັກ ໝາກມັນ ເຂົາກິນແລ້ວ ໝາກ. ໂອ້ ເຈົ້າເອົາໝາກມັນຂຽວໆ ຫັ້ນບໍ່? ໂດຍ. ເອົາ ຊຸມເຈົ້າຄືເອົາປູກໄດ້? ປູກແບບວ່າເວລາເຮົາກິນແລ້ວເຮົາເອົາໝາກມັນແລ້ວເຮົາ ເຮົາກໍປູກໄດ້. ໄດ້ກິນໝາກມັນລະບໍ່ນີ້? ຍັງ. ໃຫ້ກໍປູກເນາະ. ໂດຍ. ພີ່ນ້ອງເອີຍ ຕົ້ນໝາກ ອັນອີຫຍັງ ອາໂວຄາໂດບໍ່? ນີ້ ລາວກິນໝາກມັນແລ້ວ ລາວເອົາມາປູກ ສະແດງວ່າໃນອະນາຄົດນີ້ໄດ້ກິນແນ່ນອນ ໝາກມັນ. ເອົາ ເບິ່ງປາ ອັນ ເຮັດໄກ່ກ່ອນ ຕົ້ມໄກ່ເນາະ ພີ່ນ້ອງເອີຍເນາະ 20,000 ກີບ. ໂອ້ມາຍກອດ. ຫາມີດກ່ອນ. ນີ້ 20,000 40,000 ບັດນີ້. ໂດຍ. ປານ້ຳເຊພໍກິນຢູ່ເດ້ພີ່ນ້ອງເອີຍ. ໂອ້ ສົດໆເລີຍນີ້ ຍັງແຂງຢູ່ພີ່ນ້ອງເອີຍ. ໄດ້ການຢູ່ ໄດ້ໃສ່ຂີ້ໂຕນີ້ມັນອອກ ແລ້ວກະອັນນັ້ນ ນີ້ ແລ້ວກະເອົາໄປ ຈັກຢູ່ໃສເດ້ ອຸກິນພີ່ນ້ອງເອີຍເນາະ. ເຮັດແຈ່ວ ເຮັດແຈ່ວໝາກພິກ ຄັກເລີຍ. ຢູ່ຫຼັງບ້ານນີ້ກໍແມ່ນບໍ່ ຕົ້ນໝາກນະ? ອັນນັ້ນສົ້ມ ສົ້ມໂຕເມັດມັນນ້ອຍໆນະອ້າຍ. ຢູ່ໃສເດ້ມີດ ອີຫຍັງເກາະ ນ້ອງກໍລືມຄືກັນ. ຕົ້ນຫຍັງເນາະ? ພາສານ້ອງນີ້ນ້ອງຮູ້ ແຕ່ພາສາອ້າຍນ້ອງບໍ່ເຂົ້າໃຈ. ເອົາ ອັນ ແກງກິນກໍໜ້າຊິໂອເຄຢູ່ ເມນູນີ້. ແກງກິນ ຕົ້ມໄກ່ ຕົ້ມໄກ່ ໄກ່ອີຫຍັງນີ້ ໄກ່ພັນເນາະ. ໄກ່ສາມສາຍພັນ. ໂດຍ. ຢູ່ບ້ານເຈົ້າໄກ່ໂຕໜຶ່ງ ໂຕນີ້ 50,000 ນ້ອງຊື້. ມັນຕາຍ ໄກ່ສາມສາຍພັນ ມັນກໍຊິ ມັນບໍ່ແພງ ບໍ່ແພງປານໃດ. ແຕ່ແນມໄກ່ລາດບ້ານເຮົານະ ມັນກໍຊິເຕີມໜຶ່ງຢູ່ ແນມໂຕສ່ຳທີ່ເຈົ້າເຮັດນີ້. ຖ່າຍໄກ່ຫຼາຍບໍ່ໄດ້ ຢ້ານຕິດເຫຼືອງ. ຫຍັງເກາະ? ຢ້ານມັນຕິດເຫຼືອງວ່າ. ອີຫຍັງຕິດເຫຼືອງ? ວ່າຄລິບຂ້ອຍນີ້ແຫຼະວ່າ ກໍເລີຍບໍ່ຢາກຖ່າຍປານໃດ. ພີ່ນ້ອງເອີຍເນາະ ອາກາດຍາມເຊົ້ານີ້ກະຮ້ອນ ຮ້ອນແຕ່ເຊົ້າ. ໝາໂຕນີ້ຍັງບໍ່ໄດ້ລູກຢູ່ເນາະ? ຍັງ ມັນຍັງບໍ່ໄດ້. ພີ່ນ້ອງເອີຍເນາະ. ອັນນັ້ນແຫຼະ ຢ້ານມັນຂຶ້ນຢູ່ໃນເຮືອນ ແລ້ວຢ້ານມັນເກີດລູກຢູ່ໃນເຮືອນ. ເກີດລູກຢູ່ໃນເຮືອນນີ້ ຢູ່ໃສກໍວ່າຄະລຳເນາະ. ໂດຍ. ຈະຕ້ອງຫາຜ້າໂຕທີ່ວ່າມັນບໍ່ເປັນຄໍມາ ຜ້າຄໍມັນສັບຍາກເນາະ. ໂດຍ. ມີມີດອີໂຕ້ບໍ່? ມີດ ແມ່ໃຈດີຢືມເອົາໄປສັບໄມ້ພາງລາວມື້ວານ. ໄປພີ່ນ້ອງເອີຍ ໂຮງຮຽນ ຊິໄປໂຮງຮຽນແລ້ວເນາະ. ໂອ້ ໂອ້ ຮອດເວລາແລ້ວ. ຈັກ 7 ໂມງບໍ່ ດຽວນີ້ບໍ່? ແມ່ນ 7 ໂມງ. ໂດຍ. 7 ໂມງປະມານ 10 ໜ້ອຍໆ 10 ປາຍນາທີ. ເຂົ້າໄປໂຮງຮຽນ ເປັນນາງຜ່າເຄິ່ງ. ຜ່າເຄິ່ງ. ໂດຍ. ເປັນຜ່າເຄິ່ງພີ່ນ້ອງເອີຍເນາະ. ກໍມາຕົ້ມຢູ່ນີ້ ຕົ້ມໃສ່ຫົວຈິຂອກຈິໄຂ່ແຫຼະ. ຍັງບໍ່ທັນເອົາ. ເຈົ້າໃສ່ຢູ່ບໍ່ຫົວຈິໄຂ່? ໃສ່. ເອີ ໃສ່ຄືກັນເນາະ. ໂດຍ. ມີຫົວຂ່າກໍໃສ່ຂ່າ. ເຄີຍບໍ່ໃສ່ຂ່າ? ເຄີຍ. ເອີ ໃສ່ຄືກັນເບິດເນາະ. ມັນບໍ່ມີ. ຢູ່ນີ້ບໍ່ໄດ້ປູກຂ່າບໍ່ນ້ອງ? ເອົາລົດເຈົ້າໄປໃສ? ຢູ່ໃນເຮືອນ. ເຈົ້າໄປຝາກແມ່ນບໍ່? ບໍ່ ຢູ່ແຕ່ຫຼັງເຮືອນນັ້ນແຫຼະ. ເອີ ພື້ນເພິ່ນກໍເອົາໄວ້ແບບນີ້ ໂດຍເນາະ ເອົາໄວ້ດັງ ໂອ້ ຢູ່ພຸ້ນກໍເກັບມາ ຄືຊິສະສົມມາຫຼາຍປີເຕີບແລ້ວນັ້ນແຫຼະເນາະ. ໂດຍ. ພື້ນໄມ້ຢາງໂບງ. ຢາງໂບງ. ປີກາຍນີ້ກໍໄປຖາກຢູ່ສວນເຂົາ. ໃນໄຮ່ເຈົ້ານັ້ນເດ້ ເຈົ້າຄືບໍ່ຫາທາງມ້ຽນ? ເກັບມ້ຽນຢູ່ລະວະ ຫຼືວ່າຈູດເບິດເລີຍບໍ່? ບໍ່ ໂຕທີ່ມັນບໍ່ໄໝ້ເກັບມ້ຽນ. ໂຕທີ່ມັນໄໝ້ນະ ເກັບບໍ່ໄດ້ ມັນໄໝ້ໝົດແລ້ວ. ມັນເປັນຖ່ານເບິດເນາະ. ໂດຍ. ໃຜນະເຮັດກະຕ໊ອບອອກມານີ້ນະ? ແມ່ເຈົ້າບໍ່? ໂດຍ. ເອີ ກະຕ໊ອບບ່ອນດັງໄຟ ເຮືອນນ້ອງໜໍແຄ ພີ່ນ້ອງ. ແຕ່ກີ້ແຕ່ກ່ອນແມ່ຕູ້ລາວນອນຢູ່ນີ້ເນາະ ເຈົ້າວ່າເນາະ. ໂດຍ. ເວລາຍາມຝົນຍາມຫຍັງ ຝົນຕົກຟ້າລົງກໍປຽກແລ້ວ. ອັນນີ້ບໍ່? ບໍ່ ມັນບໍ່ໄດ້ປຽກ ອັດໝົດແບບນີ້ເດ້. ເອີ ເອົາຜ້າປິດມ້ຽນແບບນີ້ຕິ. ເອີຍ ໂດຍ ເອົາອັນສັງກະສີນີ້ປິດມ້ຽນແບບນີ້ເນາະ. ແຕ່ກີ້ແຕ່ກ່ອນລາວນອນຢູ່ນີ້ເດ້ ພີ່ນ້ອງເອີຍ ນີ້. ເຂົ້າໜຶ້ງສຸກແຕ່ເຊົ້າພຸ້ນບໍ່? ໂດຍ. ໂອ້ ຕົ້ມໄກ່ ຕົ້ມໄກ່ ຫົວຊິງ ຕົ້ມໄກ່ໃສ່ໃບໝາກຂຽບ ຕົ້ມໄກ່ໃສ່ໃບໝາກຂຽບ ຂຽບ ໃບໝາກຂຽບ ມີ ບໍ່ມີ. ວ່າຊຸມເຈົ້າເຄີຍກິນບໍ່? ບໍ່ເຄີຍ. ເອີ ຫົວຊິງໄຄມັນຕາຍໝົດຍາມນີ້. ໂອ້ ໝາກສີດາ ໝາກສີດາ ອັນນີ້ຫົວຊິງໄຄ ອັນນີ້ກິນບໍ່ໄດ້ ສີດາຫວຽດບໍ່ຈັກອັນນີ້ເນາະ. ນີ້ຄືບັກມັນເນາະ ບໍ່ໄດ້ກິນໝາກບໍ່? ກິນ ແຕ່ແບບວ່າ ໄກ່ໃສ່ໄຟບໍ່? ໂດຍ ມັນສູງ. ໂອ້ ໝາກກ້ວຍຢູ່ໃນສວນລາວ ພີ່ນ້ອງເອີຍ ຄັກອີ່ຫຼີເນາະ. ໝາກໃຫຍ່ແຮງເລີຍ. ກ້ວຍຫຍັງອ້າຍເອີ້ນນີ້? ໝາກກ້ວຍ ກ້ວຍຊຸກຂຽວບ້ານຂ້ອຍຮ້ອງ. ອໍ ໃນໝ່ອງນີ້ບໍ່ ຊຸມເຈົ້າລົງໄປອາບນ້ຳ? ແມ່ອາບຢູ່ນີ້ ນ້ອງບໍ່ອາບ ນ້ອງອາບຢູ່ພຸ້ນ ນ້ອງ. ໂອ້ ຄ່ອຍແຮງອີ່ຫຼີ. ເອີ ແມ່ເຈົ້າອາບຢູ່ໃນນີ້ເນາະ? ໂດຍ. ເວລາຝົນຕົກ ຍາມຝົນແຮງໆ ມັນຂຶ້ນມາຮອດພີ້ບໍ່? ບໍ່ ບໍ່ຮອດ ຄາກົກກ້ວຍໂຕນັ້ນ. ກົກກ້ວຍໂຕໃດ? ນີ້ໂຕນີ້. ກົກກ້ວຍໂຕນີ້? ບໍ່ ນີ້ໂຕນີ້ ຄາຕີນມັນຮອດ ໂຕລຸ່ມໂຕນັ້ນພຸ້ນ. ໂດຍ. ອໍ ເຈົ້າທາງມຸມນີ້ພີ່ນ້ອງເນາະ ທາງໃຫ້ແມ່ນມັນເລີຍເວີຍ ເລາະຫ້ວຍເນາະ. ເຈົ້າກໍປູກເຂົ້າຄືກັນບໍ່ນະ? ໂດຍ. ລາວປູກເຂົ້າແລ້ວ ແຕ່ພາກທາງນັ້ນນະ ຈະເປັນສວນນ້ອງດອກແຄເພິ່ນ ໂອ້ ຫຍັບລົງໄປພຸ້ນພີ່ນ້ອງເອີຍເນາະ. ຜັກຂີ້ເຫຼັກກໍຢູ່ໃນຫຼັງບ້ານນີ້ເລີຍເນາະ ຄັນວ່າຢາກແກງກໍເດັດໄປແກງໂລດນີ້ ໝ່ອງນີ້ອ່ອນໆເລີຍພີ່ນ້ອງ. ໂອ້ ຄັກຢູ່ນີ້ ໃນເຮືອນລາວນີ້ ນ້ອງລະກິນ ເຫັນວ່າໂຕທີ່ມັນເດັດແລ້ວ. ໃຊ່ ເດັດທີ່ມັນປົ່ງໃໝ່ເນາະ. ໂດຍ. ມັນປົ່ງໃໝ່ເລີຍພີ່ນ້ອງເອີຍ. ໂອ້ ເຫັນບໍ່? ໂອ້ ຄັກເດ້ ເຈົ້າມີແຕ່ໄປຫາເກັບ ອັນນີ້ຫົວຈິງໄຄເນາະນີ້. ຫົວຊິງໄຄອັນນີ້ກິນບໍ່ໄດ້. ຫົວຈິງໄຄຫຍັງນີ້? ຫົວຊິງໄຄເຂົາເວົ້າຢາ ຈັກຢາຫຍັງ ນ້ອງກໍບໍ່ຮູ້ຄືກັນ. ເອີ ທີ່ວ່າເຂົາເຈົ້າເອົາໄປເຮັດຢາພົ່ນນັ້ນແຫຼະນີ້ ກິ່ນຄືກັນເລີຍກັບພົ່ນ ມັນຂິວ ເປັນພວກຢາດີ ອັນເຈັບເສັ້ນເຈັບເອັນນະ ນີ້ນະ. ໂດຍ ຢາ ອັນຕົ້ນຕະໄຄອັນນີ້ນະ. ຕົ້ນຕະໄຄ. ເຈົ້າຊິໄປເກັບຢູ່ໃສຊະ? ເກັບຫຍັງ? ເກັບຫົວຈິງໄຄ. ຊິໄປຂໍຢູ່ເຮືອນຊາວຕັງຈິງນັ້ນແຫຼະ. ອໍ ໂອເຄ ຢ້ານລາວມີບໍ? ປາກໍມີແຕ່ອຸເອົາ ຊຸມເຈົ້າຢາກແນວໃດ ຊຸມເຈົ້າກໍເຮັດເອົາຫັ້ນແຫຼະເນາະ. ກິນນຳກັນຈັກໜ້ອຍເນາະ. ຮະ? ກິນເຂົ້າ. ເອີ ດຽວຈັ່ງວ່າກັນ. ກິນ ຂໍໂຕແລ້ວຊະ ອັນດຽວຈັ່ງວ່າກັນໃໝ່ ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໄປຊະນ້ອງດອກແຄ. ໂດຍ. ເອົາ ສະບາຍດີລະ. ສະບາຍດີເດີ. ສະບາຍດີເດີ FC ເດີ. ໂດຍ ສະບາຍດີນຳເດີ FC ແລ້ວກໍຂອບໃຈເດີທີ່ຕິດຕາມນ້ອງດອກແຄເດີ. ໂດຍ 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 ໄປພີ່ນ້ອງເອີຍເນາະ ພົບພໍ້ກັນຄລິບໜ້າຄລິບໃນເດີພີ່ນ້ອງເດີເນາະ ໃຫ້ນ້ອງດອກແຄເພິ່ນໄປ ອັນນ່າ ເອົາອັນນັ້ນກ່ອນພີ່ນ້ອງເອີຍເນາະ ເອົາຫົວຈິງໄຄມາຕົ້ມໃສ່ໄກ່ກ່ອນລາວວ່າເນາະ ແຊບໆ ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ເນາະ ຂໍໂຕລ່ຳລາແລ້ວເດີພີ່ນ້ອງເດີເນາະ ມາແຕ່ເຊົ້າແຕ່ຊຽວເລີຍ ເຮົາກໍໄດ້ເນາະ ຢູ່ດີມີແຮງ ຂອບຄຸນ FC ເບິດສູ່ຄູ່ສູ່ຄົນທີ່ມາເປັນກຳລັງໃຈໃຫ້ເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ພີ່ນ້ອງເອີຍເນາະ. ເອົາ ສະບາຍດີເບິດສູ່ຄູ່ສູ່ຄົນ.